ນ້ອງທີ່ຜ່າຕັດເນາະ ລາວໄດ້ອອກໂຮງໝໍແລ້ວ ເພາະວ່າຕຳຫຼວດຈະຍ້າຍເພິ່ນໄປຢູ່ກົມຕຳຫຼວດ ຫຼືວ່າຖືກກັກຂັງຫັ້ນແຫຼະ ເວົ້າງ່າຍໆຊະ. ມາມື້ນີ້ອອກໂຮງໝໍເນາະ ຄືລາວກໍມີນ້ຳຫູນ້ຳຕາໄດ໋ ລາວບໍ່ຢາກອອກ ເພາະວ່າໜຶ່ງ ຄົນຢູ່ໃນຫັ້ນນະດີກັບລາວແຮງ ເອົາເສື້ອຜ້າ ເອົາເຂົ້າ ເອົານັ້ນໃຫ້ກິນ ລະເຮົາກໍມີບາງຢ່າງທີ່ຊື້ໃຫ້ເພິ່ນມາຈຸກມາຈິກ ກໍຄືແບບວ່າ ຊື້ໄປແລ້ວກໍໄປສົ່ງໃຫ້ເພິ່ນຊີ້ນະ. ບັດນີ້ເພິ່ນກໍມີການທີ່ແບບວ່າບໍ່ຢາກກັບ ຍ້ອນວ່າຄິດຮອດຢາກຢູ່ນີ້ ເຮົາກໍເລີຍວ່າຢູ່ບໍ່ໄດ້ເດີ. ກໍຄືວ່າແຫຼະ ລາວກໍຍັງແບບ ຍັງຄືເດັກນ້ອຍ ແລ້ວລາວກໍຢາກຢູ່ ເຄື່ອງນຳບັກຫຼາຍໆ ເຂົາເຈົ້າເອົາມາໃຫ້ເພິ່ນນະ ຄວາມວ່າເຂົາເຈົ້າອີ່ດູເພິ່ນຫັ້ນນະ. ມາບັດນີ້ແບບທ່ານໝໍກໍມາຖາມເລື່ອງຄ່າຢາ ເຮົາໄດ້ເວົ້ານຳພໍ່ແມ່ເພິ່ນບໍ່ ເຮົາກໍວ່າເຮົາເວົ້າ ແຕ່ວ່າແບບໜຶ່ງກໍຍັງບໍ່ໄດ້ຈ່າຍ ເຮົາກໍບອກໃຫ້ພໍ່ເພິ່ນໄປຄົ້ນຄວ້າມາໃຫ້ ເພາະວ່າຄ່າຢູກຄ່າຢາເຂົາເຈົ້າກໍຊ່ອຍຫຼາຍແລ້ວຫັ້ນນະ ເພາະວ່າບິນນະ 20,000 ປາຍ ເກືອບ 30,000 ແລ້ວກໍຊ່ອຍບາງສ່ວນ ແລ້ວເຮົາໄດ້ຈ່າຍໜ້າຈະບໍ່ຮອດ 7,000 8,000 ຢວນ. ແລ້ວບັດນີ້ກໍມີຖາມຫັ້ນແຫຼະວ່າ ປີ້ຍົນນີ້ແນວໃດ ເຮົາກໍວ່າບາງທີອາດຈະໄດ້ຊື້ເອງ ເພາະວ່າເຮົາຍັງບໍ່ໄດ້ຖາມຕຳຫຼວດ ເພາະວ່າຕອນນີ້ເນາະ ຕອນຊ່ວງທີ່ແລ່ນຫັ້ນນະ ມັນເປັນແບບວັນຊາດແດ່ ແລ້ວມັນກໍຈະມີການລ່າຊ້າໜ້ອຍໜຶ່ງ ເພາະວ່າແລ່ນເອກະສານແບບນີ້ມັນຈະບໍ່ໄດ້ໄວ ແລະບາງທີເພາະທາງຄອບຄົວຂອງເພິ່ນກໍຢາກເບິ່ງບິນ ແລ້ວກໍຢາກເບິ່ງເອກະສານ ແຕ່ວ່າທາງຕຳຫຼວດບອກວ່າໃຫ້ເບິ່ງບໍ່ໄດ້ ເພາະວ່າເບິ່ງໄປພໍ່ແມ່ເຂົາເຈົ້າກໍບໍ່ເຂົ້າໃຈວ່າຊັ້ນ. ເຮົາກໍເລີຍວ່າ ໂອເຄ ໂອເຄ ເພາະວ່າມີແຕ່ບາງຢ່າງເຮົາຖ່າຍ ແຕ່ວ່າຈະເປັນຖ່າຍແບບເບີໆຫັ້ນນະ ເພາະວ່າເອກະສານຂອງລາວສ່ວນຫຼາຍເຂົາເຈົ້າແລ່ນແລ້ວຫັ້ນນະ ເຂົາເຈົ້າຈະສົ່ງໄປກົງສຸນເລີຍ. ເພາະວ່າເຮົາກໍມີວຽກເນາະ ເຂົາເຈົ້າກໍໄດ້ມາຮັບເຮົາສອງສາມຮອບພຸ້ນນະ ເຮົາກໍກັບມາເຮັດວຽກ 2-3 ຊົ່ວໂມງ ແລ້ວກໍອອກໄປອີກ. ສິ່ງສຳຄັນຕອນນີ້ເນາະ ການກັກຂັງຂອງລາວ ລາວກໍຄືລາວວ່າລາວຢ້ານ ແລ້ວຕຳຫຼວດວ່າມັນກໍຄືໂຮງໝໍ ເພາະວ່າຢູ່ໃນຫັ້ນຫັ້ນນະ ບ່ອນຄຸມຂັງນະ ກໍມີທ່ານໝໍອີ່ຫຍັງໃຫ້ຢ່າງດີ ແລ້ວກໍຈັດຢາໃຫ້ລາວຢ່າງດີ ເພາະວ່າຢາເຂົາເຈົ້າເອົາມາໃຫ້ເຕັມເລີຍ ແບບເຈົ້າຕ້ອງກິນໃຫ້ມັນຄົບຫັ້ນນະ. ບັດນີ້ເຮົາກໍຫວັງວ່າລາວໜ້າຈະໄດ້ກັບບ້ານ ເພາະວ່າເຮົາກໍເຕືອນລາວແລ້ວວ່າ ການທີ່ກັບບ້ານໄປນະ ຢ່າໄປເຊື່ອຄົນງ່າຍເດີ ໃຜເວົ້າຫຍັງລະຢ່າເຊື່ອ. ແລ້ວເພິ່ນກໍເວົ້າວ່າ ເພິ່ນເຊັງ ເພິ່ນເບື່ອ. ເຮົາກໍບອກວ່າ ອົດເອົາ ດຽວກໍໄດ້ກັບ ດຽວກໍໄດ້ກັບ ກໍໜ້າຈະແມ່ນທິດໜ້າທິດເນີ. ອ້າຍຕຳຫຼວດເພິ່ນມາຮັບ.